ເຈົ້າ ທ່ານຜູ້ຊົມ ເຮົາຫຍັບມາເບິ່ງເປັນທາງດ້ານວຽກງານການປະກາດແຕ່ງຕັ້ງທາງບໍລິສັດສະກາຍຄູ ເປັນຕົວແທນຈຳໜ່າຍເຄື່ອງປັບອາກາດແຄເຣຍໃນ ສປປ ລາວ ຢ່າງເປັນທາງການ. ເຊິ່ງວ່າພິທີດັ່ງກ່າວໄດ້ມີການຈັດຂຶ້ນໃນວັນທີ 1 ເມສາ ປີ 2025 ທີ່ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໂພສະຫວ່າງ ຈາສານ ປະທານກຸ່ມບໍລິສັດ LDC, ທ່ານ ບຸນທີ ສາຍທອງວັນ ຮອງຫົວໜ້າພະແນກຫຼຸດຜ່ອນທາດອາຍເຮືອນແກ້ວ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານນາງ ສາຍສຸລີ ຈາສານ ຜູ້ອຳນວຍການບໍລິສັດສະກາຍຄູ ຂາອອກຂາເຂົ້າຈຳກັດ, ມີບັນດາທ່ານແຂກຜູ້ມີກຽດພາກທຸລະກິດຮ້ານຄ້າທີ່ຈຳໜ່າຍເຄື່ອງປັບອາກາດ ແລະ ແຂກທີ່ຖືກເຊີນກໍໄດ້ມີການເຂົ້າຮ່ວມ. ເຊິ່ງວ່າທ່ານນາງ ສາຍສຸລີ ຈາສານ ຜູ້ອຳນວຍການບໍລິສັດສະກາຍຄູ ຂາອອກຂາເຂົ້າຈຳກັດ ໄດ້ມີການກ່າວໃນພິທີວ່າ ເຄື່ອງປັບອາກາດແຄເຣຍ ເປັນເຄື່ອງປັບອາກາດລະດັບໂລກ, ມີປະຫວັດຄວາມເປັນມາອັນຍາວນານຫຼາຍກວ່າ 123 ປີ, ໄດ້ຮັບການຄິດຄົ້ນໂດຍທ່ານປະລິນຍາເອກ ວິລລິດ ແຄເຣຍ ວິສະວະກອນຊາວອາເມລິກາໃນປີ ພ.ສ. 1902 ເຊິ່ງມາຮອດປັດຈຸບັນ ແຄເຣຍຍັງຄົງມຸ່ງໝັ້ນໃນການພັດທະນານະວັດຕະກຳ ໂຊລູຊັນ ທາງດ້ານລະບົບອາກາດອັດສະລິຍະ ແລະ ພະລັງງານຢ່າງບໍ່ຢຸດຢັ້ງ, ເຊິ່ງມີບົດບາດສຳຄັນໃນການອຸດສາຫະກຳ ຢ່າງເຊັ່ນກໍແມ່ນ ທີ່ພັກອາໄສ, ຕຶກອາຄານ, ໂຮງໝໍ, ໂຮງງານອຸດສາຫະກຳ ແລະ ຂົນສົ່ງ, ສູນເປັນທາງດ້ານຂໍ້ມູນ Data Center ແລະ ອື່ນໆ. ເຄື່ອງປັບອາກາດແຄເຣຍ ຖືໄດ້ວ່າເປັນຍີ່ຫໍ້ທຳອິດທີ່ຂະຫຍາຍຕົວເປັນຕະຫຼາດໂລກໄປທົ່ວໂລກ ແລະ ເປັນທີ່ຍອມຮັບວ່າເປັນເຄື່ອງປັບອາກາດຄຸນນະພາບສູງ, ໄດ້ມີການໃສ່ໃຈສິ່ງແວດລ້ອມ ແລະ ພັດທະນາຢ່າງຕໍ່ເນື່ອງນັ້ນເອງ. ເຊິ່ງໃນໂອກາດດຽວກັນນີ້ ທ່ານ ວິກເຕີ ຢູ ຜູ້ອຳນວຍການຂອງບໍລິສັດ ແຄເຣຍ ໄທແລນ ໄດ້ມີການກ່າວວ່າ ພວກເຮົາຮູ້ສຶກປະທັບໃຈທີ່ໄດ້ມີການຂະຫຍາຍຊ່ອງທາງການຄ້າຂອງເຄື່ອງປັບອາກາດແຄເຣຍໃນປະເທດລາວ ຜ່ານການຮ່ວມມືຂອງທາງບໍລິສັດ ສະກາຍຄູ ເຊິ່ງເປັນຕົວແທນຈຳໜ່າຍໄດ້ຮັບການອະນຸຍາດຢ່າງຖືກຕ້ອງ. ນີ້ຖືໄດ້ວ່າເປັນບາດກ້າວທີ່ສຳຄັນໃນການນຳສະເໜີລະບົບອາກາດ ແລະ ເປັນການລະບາຍອາກາດ HVAC ລະດັບໂລກຂອງແຄເຣຍ ເຂົ້າສູ່ຕະຫຼາດລາວ, ໄດ້ມີການມຸ່ງເນັ້ນເຖິງກຸ່ມຜະລິດຕະພັນທີ່ມີປະສິດທິພາບໃນການສ້າງຄວາມເຢັນທີ່ປະຢັດພະລັງງານ ແລະ ມີປະສິດທິພາບສູງສຳລັບທຸລະກິດ ແລະ ຄົວເຮືອນ. ຫວັງວ່າຈະໄດ້ມີການສົ່ງມອບຜະລິດຕະພັນ ແລະ ການບໍລິການທີ່ເປັນນະວັດຕະກຳທີ່ມີການຕອບສະໜອງຕາມຄວາມຮຽກຮ້ອງຕ້ອງການ ແລະ ເປັນການເຕີບໂຕຢ່າງຍືນຍົງໃນ ສປປ ລາວ ຕື່ມອີກດ້ວຍ. ເຊິ່ງວ່າມາຮອດປັດຈຸບັນ ເອີ້ນໄດ້ວ່າຍີ່ຫໍ້ແຄເຣຍ ຍັງເປັນຜູ້ນຳລະດັບໂລກທາງດ້ານລະບົບປັບອາກາດ HVAC ຕະຫຼອດຈົນໂຊລູຊັນດິຈິຕອລ ໄດ້ມີການຄວບຄຸມອາຄານ ໃນຖານະຜູ້ຊ່ຽວຊານ ໄດ້ມີການພັດທະນາເປັນຜະລິດຕະພັນໂຊລູຊັນ ເພື່ອເປັນມິດຕໍ່ສິ່ງແວດລ້ອມຢ່າງຍືນຍົງ. ຍີ່ຫໍ້ແຄເຣຍເປັນສ່ວນໜຶ່ງຂອງແຄເຣຍ ໂກລບອລ ຄໍເປີເຣຊັນ ຂອງຜູ້ນຳລະດັບໂລກ ທາງດ້ານລະບົບປັບອາກາດ ແລະ ພະລັງງານອັດສະລິຍະ, ຍົກລະດັບຊີວິດການເປັນຢູ່ ແລະ ເປັນມິດກັບໂລກຂອງພວກເຮົາຕະຫຼອດໄປຕື່ມອີກດ້ວຍ ທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນອີກໜຶ່ງວຽກງານທີ່ມີຄວາມໝາຍຄວາມສຳຄັນ ເປັນອີກໜຶ່ງພິທີເລີຍໃນການປະກາດແຕ່ງຕັ້ງຂອງທາງດ້ານບໍລິສັດສະກາຍຄູ ເປັນຕົວແທນຈຳໜ່າຍເຄື່ອງປັບອາກາດແຄເຣຍໃນ ສປປ ລາວ ຢ່າງເປັນທາງການ. ຖືໄດ້ວ່າວຽກງານດັ່ງກ່າວຂອງເພິ່ນນີ້ກໍໄດ້ມີການຈັດຂຶ້ນໃນຄັ້ງວັນທີ 1 ຂອງເດືອນເມສາ ປີ 2025 ຢູ່ທີ່ທາງດ້ານນະຄອນຫຼວງວຽງຈັນ. ສຳລັບທ່ານໃດທີ່ວ່າມີຄວາມຕ້ອງການເຄື່ອງປັບອາກາດ ຢາກຈະມີໄວ້ຕິດບ້ານຕິດເຮືອນແບບນີ້ ກໍສາມາດຕິດຕໍ່ພົວພັນກັບເພິ່ນໄດ້ ກັບທາງບໍລິສັດສະກາຍຄູ ເປັນຕົວແທນຈຳໜ່າຍເຄື່ອງປັບອາກາດແຄເຣຍ.